ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະທຸກຄົນ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ ກໍຢູ່ທີ່ເຮືອນສາວໂສດເນາະທຸກຄົນເນາະ. ຊຶ່ງສາວໂສດຜູ້ນີ້ ເພິ່ນກໍເຄີຍເປີດໃຈມາກໍຄ່ອນຂ້າງວ່າດົນນານແລ້ວທຸກຄົນ. ມື້ນີ້ເນາະ ທາງສາວລານ້ອຍ ແລະ ທີມງານກໍເລີຍວ່າຊິມາອັບເດດຫົວໃຈຂອງເພິ່ນເນາະ ເປັນຈັ່ງໃດ ເພິ່ນໂອ້ເພິ່ນລົມ ມີຊູ້ມີແຟນໄປແລ້ວຫຼືຍັງເນາະທຸກຄົນ. ຫຼາຍໆຄົນກໍຢາກຮູ້ເນາະວ່າສາວໂສດຄົນນີ້ແມ່ນໃຜເນາະທຸກຄົນ. ກໍຊິບໍ່ເວົ້າຫຼາຍຢາຍຫ່າງເນາະ ກໍຊິເຂົ້າໄປຫາທາງນ້ອງເພິ່ນເລີຍທຸກຄົນເດີ. ໂອເຄທຸກຄົນເນາະ ຖືວ່າດົນເຕີບເນາະ ບໍ່ໄດ້ມາເຈີກັນນີ້. ໂດຍ. ຊິເປັນຈັ່ງໃດກໍຊິຄ່ອຍຖາມເພິ່ນເນາະທຸກຄົນເນາະ. ໂດຍ ສະບາຍດີ. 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 ສະບາຍດີ ທາງສາວຫຍັງເກາະ ສາວໃບບໍ? ໂດຍ. ແມ່ນບໍ່? ຈຳຊື່ຈົນຊິບໍ່ໄດ້ເນາະ. ແມ່ນ ດົນແລ້ວບໍ່ໄດ້ມາຫາເພິ່ນເນາະ. ໂດຍ. ໂດຍ. ມື້ນີ້ມີໂອກາດກໍເລີຍແວະເຂົ້າມາຢ້ຽມຢາມຖາມໄຖ່ເພິ່ນ. ກໍຄືຊິເຂົ້າເລື່ອງແລ້ວແຫຼະເນາະ. ໂດຍ. ເປັນໃດຈັ່ງໃດທຸກມື້ນີ້? ເອົ້າ. ຄືເກົ່າ. ຄືເກົ່າ ຄືເກົ່ານີ້ມີຄົນຄຸຍບໍ່ ຫຼືວ່າບໍ່ມີຄົນຄຸຍຄືເກົ່ານີ້? ບໍ່ມີຄົນຄຸຍ. ບໍ່ມີຄົນຄຸຍ. ໂດຍ. ແມ່ນຢູ່ບໍ່ນ້ອງ? ຫຶ? ບໍ່ມີ ມີແຕ່ວ່າທັກທາຍ ແລ້ວກະເພິ່ນກະງຽບໄປ ປະມານນີ້. ໂອ້ ໂອ້. ກໍຄືທີ່ຜ່ານມານີ້ມີແບບຄຸຍໆກັນຢູ່ບໍ່ຊະ ທີ່ຜ່ານມານີ້? ໂດຍ ມີຢູ່ ເຮົາຄິດວ່າຄົນນີ້ ແຕ່ວ່າສຸດທ້າຍມາກໍຄືແບບວ່າມັນບໍ່ແມ່ນ. ຄິດວ່າແມ່ນ ແຕ່ກໍສຸດທ້າຍມາກໍບໍ່ແມ່ນແນວນີ້ເນາະ. ໂດຍ. ໂອ້ ແລະປັດຈຸບັນນີ້ມີຄົນຄຸຍຢູ່ບໍ່ ຫຼືວ່າບໍ່ມີເລີຍ? ປັດຈຸບັນນີ້ບໍ່ມີ. ບໍ່ມີເລີຍບໍ່? ອັນແຊັດແບບວ່າບໍ່ໄດ້ແມ່ນອອກສະຖານະແບບວ່າເປັນແຟນ ຫຼືອີ່ຫຍັງ ແຊັດຄຸຍແຊັດລົມກັນແບບວ່າບໍ່ໄດ້ຈິງຈັງອີ່ຫຍັງນະ ເພິ່ນບໍ່ໄດ້ຈິງຈັງ ນ້ອງຄິດວ່າ ເພິ່ນແຊັດມາກໍຕອບ. ໂດຍ. ເພິ່ນບໍ່ແຊັດແລ້ວກໍຢ່າ ແບບນີ້ບໍ່? ໂດຍ. ຄືທາງຜູ້ຊາຍຫັ້ນບໍ່ຈິງຈັງແມ່ນບໍ່? ຄືຊິແມ່ນໄດ໋. ແຕ່ວ່າທາງເຈົ້າເດ້ຊະ ຈິງຈັງຢູ່ບໍ່ຊະ? ຂ້ອຍຈິງຈັງໄດ໋ ຖ້າຂ້ອຍຄິດວ່າຂ້ອຍຊິລົມຄົນນີ້ແລ້ວຂ້ອຍກະຕັ້ງໃຈ ແຕ່ພໍສຸດທ້າຍມາກະມັນບໍ່ເປັນແບບທີ່ເຮົາຄິດຫັ້ນນະ. ໂອ້ ກໍເລີຍເຮັດໃຫ້ ໂດຍ ຢູ່ມາເປັນໂສດຮອດທຸກມື້ນີ້ແມ່ນບໍ່? ແມ່ນ. ໂອ້ ໄລຍະຄຸຍກັບຄົນທີ່ຜ່ານມານະ ດົນປານໃດຊັ້ນນີ້ນະ? ດົນແລ້ວ ມັນກະບໍ່ໄດ້ຊັດເຈນວ່າຄົບກັນຫຼືວ່າອີ່ຫຍັງ. ແຄ່ແບບແຊັດລົມກັນໄປ. ໂດຍ ໂດຍ. ກໍຄືມື້ນີ້ໄດ້ອອກມາເປີດຄລິບໃໝ່ ຫຼືວ່າມາອັບເດດສະຖານະຫົວໃຈໃໝ່ເນາະ. ໂດຍ. ກໍຄືເປັນໂສດແມ່ນບໍ່? ໂສດ. ໂສດສະໜິດ. ໂດຍ. ໂອ້ ຢາກເຈີຄົນຈິງໃຈເນາະ. ແມ່ນ. ຊິມີບໍ່ແຖວໃນນີ້ເນາະ ເພິ່ນວ່າ. ຕ້ອງມີແນ່ນອນເນາະ. ສຳລັບຄົນທີ່ມາເບິ່ງເນາະ ຫຼືວ່າເຂົ້າມາເບິ່ງຊົມຄລິບນີ້ ຊິມີບໍ່ຄົນຈິງໃຈ? ແລະ ຈັ່ງໃດ ສົມມຸດວ່າເພິ່ນແບບຈິງຈັງຈິງໃຈກັບເຈົ້ານີ້ນະເນາະ ແລ້ວເພິ່ນຊິເຂົ້າມາຫາເຈົ້ານີ້ນະ ເພິ່ນຕ້ອງເຮັດໃນສ່ວນໃດກ່ອນບໍ່ ຫຼືວ່າຕ້ອງແບບໃດ ພິສູດຕົວໃດກ່ອນບໍ່? ກໍລົມກັນເບິ່ງຖືກໃຈ ແລ້ວກະເພິ່ນກໍຮັບເຮົາໄດ້ ເຮົາກໍຮັບເພິ່ນໄດ້ ກະເຂົ້າມາຫຼິ້ນມາຫຍັງເບິ່ງກ່ອນກໍໄດ້ ມາຫາມາຫຼິ້ນນຳ. ໂອ້ ປະມານນີ້ແມ່ນບໍ່? ໂດຍ. ຄົນທີ່ເຂົ້າມາ ຄິດວ່າຕົວເອງນີ້ຈິງຈັງເນາະ ແລະຈິງໃຈ ຢາກສ້າງຄອບຄົວກັບສາວໃບເນາະ ລອງເຂົ້າມາຄຸຍກັນກ່ອນແມ່ນບໍ່? ໂດຍ. ຄຸຍກັນແລ້ວແບບນິໄສໃຈຄໍ ແລ້ວການກະທຳ ການຢູ່ການກິນເນາະ ຂອງເຮົານີ້ມັນຕົງກັນແມ່ນບໍ່? ແມ່ນ. ຈັ່ງວ່າຊິຕົກລົງຄົບຫາກັນເປັນແຟນປະມານນີ້ເນາະ. ໂດຍ. ບໍ່ເຂົ້າ ບໍ່ເຂົ້າດອກ. ໂດຍ ໂດຍ ກໍຕາມນີ້ເນາະ ຕາມທີ່ສາວໃບເພິ່ນເວົ້າມາທຸກຄົນເນາະ ສຳລັບຄົນທີ່ຢາກ ໂດຍ ຈິງຈັງ ແລະຈິງໃຈ ຄືສາວໃບນີ້ມີຄວາມພ້ອມ ແຕ່ກໍຕ້ອງເບິ່ງເນາະ ເບິ່ງວ່າຜູ້ຊາຍທີ່ເຂົ້າມາເຮົານີ້ຈະຮັກເຮົາແທ້ບໍ່ເນາະ ໂດຍ ແລ້ວຈະມີຄວາມຈິງໃຈກັບເຮົາສ່ຳໃດເນາະ. ໂດຍ. ຄືທາງເອື້ອຍນີ້ຊິຂໍອະນຸຍາດຖາມເນາະ ແບບຄືທາງນ້ອງນີ້ແບບພ້ອມແບບຊິຢຸດ ແລ້ວກໍຊິສ້າງຄອບຄົວເລີຍບໍ່ນ້ອງຫຼ້າ? ໂດຍ ຖ້າແບບວ່າຜູ້ຊາຍຄົນນັ້ນແບບວ່າເວົ້າກັນແລ້ວເຂົ້າໃຈກັນ ໂດຍ ກະພ້ອມ. ຄືເວົ້ານີ້ ເວົ້າແລ້ວຕ້ອງເຮັດໄດ້ແມ່ນບໍ່? ແມ່ນ ເວົ້າແລ້ວຕ້ອງເຮັດໄດ້ ບໍ່ແມ່ນແບບວ່າມາແລ້ວເວົ້າແລ້ວເຮັດບໍ່ໄດ້ອີກ ແບບນີ້ນະ ຄືແບບວ່າເພິ່ນເປັນຄົນເວົ້າເອງ ແຕ່ເພິ່ນເຮັດບໍ່ໄດ້ເອງ ແບບນີ້ກະ ໂອ້ ບໍ່ໄດ້. ມັນຊິເຮັດໃຫ້ເຮົາໝົດຄວາມສັດທາເນາະ. ແມ່ນ. ຕອນເວົ້າເຮົາເຊື່ອຢູ່ ແຕ່ວ່າການກະທຳບໍ່ມາ ຄວາມສັດທາມັນກໍເບິດໄດ້ເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ວ່າງ່າຍກໍມັກຜູ້ຊາຍຄົນຈິງເນາະ ຄົນຈິງ ເວົ້າຈິງ ເຮັດຈິງ ທຳຈິງເນາະ. ແມ່ນ. ໂອ້ ຖ້າເປັນແບບນັ້ນກະຜູ້ຍິງຜູ້ໃດກະຄືຊິມັກຫັ້ນນະ ບາງທີແບບເວົ້າໄປແລ້ວ ແລ້ວກະຕົວເອງເປັນຄົນເວົ້າເອງ ກະເຮັດບໍ່ໄດ້ເອງແບບນີ້ຫັ້ນນະ. ແສດງວ່າເຄີຍເຈີມາແລ້ວ. ໂດຍ ເຄີຍລົມຢູ່. ໂອ້ ຄືທຸກສິ່ງທຸກຢ່າງເພິ່ນເວົ້າມາ ແຕ່ວ່າເພິ່ນເຮັດບໍ່ໄດ້ເນາະ. ແມ່ນ ເພິ່ນເຮັດບໍ່ໄດ້ ແຕ່ເພິ່ນເປັນຄົນເວົ້າເອງໄດ໋ ເຮົາບໍ່ໄດ້ແບບວ່າ ໂດຍ ເຮົາບໍ່ໄດ້ແບບຂໍເພິ່ນບໍ່ ຫຼືວ່າບໍ່ໄດ້ໃຫ້ເພິ່ນບັງຄັບເພິ່ນເວົ້າເນາະ. ແມ່ນ. ເພິ່ນເວົ້າອອກມາເອງ ຫຼຸດອອກມາເອງ ປະມານນີ້ເນາະ. ໂດຍ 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 ຂໍຄົນທີ່ພ້ອມເນາະນ້ອງຫຼ້າເນາະ. ໂດຍ. ພ້ອມຊິສຶກສາເບິ່ງໃຈກັນເນາະ. ໂດຍ. ແລະຄິດວ່າຕ້ອງຄຸຍກັນນີ້ປະມານຈັກເດືອນນ້ອງຫຼ້າ? ຕ້ອງຄຸຍກັນປະມານ ກະບໍ່ດົນ ເພາະວ່າມັນຢູ່ທີ່ເຮົາສອງຄົນເນາະ. ໂດຍ ແນວໃດກະ ໂດຍ ຊິຊ້າຊິໄວກະຢູ່ທີ່ເຮົາສອງຄົນ. ໂດຍ. ໂອ້ ອັນນີ້ກະແມ່ນເນາະ. ແລະຕັ້ງແຕ່ວ່ານ້ອງເປີດຄລິບມາ ມີແບບທາງໜຸ່ມໆເພິ່ນມາຫາຮອດເຮືອນຮອດຊານຢູ່ບໍ່? ຖ້າແບບວ່າສ່ວນຕົວມາຫານີ້ ຍັງບໍ່ມີໃດ ມີແຕ່ແບບວ່າເພິ່ນເຄີຍໂອ້ເຄີຍລົມນຳ ແລະ ໂດຍ ເພິ່ນມາຈາກທາງອື່ນ ແລະມາແວ່ ອໍ ນະ ມີຢູ່ຜູ້ໜຶ່ງ. ມາແວ່ກິນນ້ຳກິນໃນບໍ່ ຫຼືວ່າໃດ? ແມ່ນ ມາແວ່ຢູ່ໃນເຮືອນນີ້ແຫຼະ ກິນນ້ຳກິນໃນ ແລ້ວເພິ່ນກໍເມືອ ມີ. ແຕ່ບໍ່ໄດ້ເປັນແຟນກັນບໍ່? ແມ່ນ ບໍ່ໄດ້ເປັນແຟນກັນ ນັບຖືແບບເປັນອ້າຍເປັນນ້ອງກັນນີ້ແຫຼະ. ຄົນໄທບໍ່? ໂດຍ ຄົນໄທ. ໂອ້ ຄືມາອັບເດດໃນມື້ນີ້ ທາງເອື້ອຍກໍຊິຖາມໃໝ່ເນາະ ແບບຖາມເພື່ອ FC ຄົນໃໝ່ເຂົ້າມາເນາະນ້ອງຫຼ້າ. ໂດຍ. ແບບຄືອາຍຸຂອງເພິ່ນແບບນີ້ຫັ້ນນະ ນິໄສໃຈຄໍຂອງເພິ່ນ ບຸກຄະລິກຂອງເພິ່ນແບບນີ້ນະ ທາງນ້ອງນີ້ມັກແບບໃດ? ນິໄສກະມັກແບບເປັນຜູ້ໃຫຍ່ ມັກແບບ ໂດຍ ຜູ້ໃຫຍ່ ຄືອາຍຸນີ້ກະອາຍຸຫຼາຍກວ່າ ຫຼາຍກວ່າ ມັກຜູ້ຊາຍທີ່ແບບອາຍຸຫຼາຍກວ່າເຮົາ. ມັກເປັນຜູ້ໃຫຍ່. ສາວໃບອາຍຸຈັກປີແລ້ວຕອນນີ້? ຕອນນີ້ 25 ປີແລ້ວ. 25 ປີ ຢ່າງເຊັ່ນຜູ້ຊາຍກໍຕ້ອງ 28 29 30 ບໍ່? ໂດຍ. ໂອ້ ຂຶ້ນເມືອເນາະ. ໂດຍ. ຄິດວ່າຈຳກັດຮອດໃສນ້ອງຫຼ້າ ອາຍຸນີ້? ຈຳກັດຮອດປະມານ 60. 60 ນີ້ຖືວ່າເອົາໄດ້ຢູ່ເນາະ? ເອົາໄດ້ 60. ໂອ້ ໂດຍ ໂດຍ ໂດຍ. ເອົາໄດ້ນີ້ຊິມີຄວາມຈິງໃຈຕໍ່ເພິ່ນຢູ່ບໍ່ 60 ນີ້ເນາະ? ຈິງໃຈເດ້ ຖ້າເພິ່ນຈິງໃຈເນາະ ຢ້ານແຕ່ເພິ່ນຫັ້ນແຫຼະບໍ່ຈິງໃຈ. ໂດຍ ໂດຍ. ດຽວເຂົາເຈົ້າ ໂອ້ ຜູ້ສາວສາວນ້ອຍຫຼອກຜູ້ເຖົ້າບໍ່ ຊິວ່າເນາະ. ຜູ້ເຖົ້າແລ້ວຊິຫຼອກເດັກນ້ອຍ. ເດັກນ້ອຍຫຼອກງ່າຍຫວາ? ແມ່ນ. ເບິ່ງເດັກນ້ອຍນີ້ເຖົ້າສະການເພິ່ນວ່າເນາະ. ໂດຍ ໂດຍ. ໂດຍ. ກໍຄືຊິປະມານນີ້ເນາະ ວ່າຊັ້ນຊະເນາະ. ໂອ້ ໂອ້ ໂອ້. ແບບຄືທາງນ້ອງຫຼ້າ ສົມມຸດວ່າແບບວ່າມີຄອບຄົວແບບນີ້ເດ້ນ້ອງຫຼ້າ ແບບເພິ່ນຢາກໄດ້ໄປຢູ່ນຳແບບນີ້ຫັ້ນນະ. ໄປນຳໄດ້. ໄປນຳໄດ້ເນາະ. ໂດຍ. ໄປຢູ່ນຳໄດ້ ໄປສ້າງນຳໄດ້ແມ່ນບໍ່? ໂດຍ. ໂອ້ ແບບນີ້ແບບຄ່າສິນສອດອີ່ຫຍັງຕ້ອງແພງຫຼືເປົ່ານ້ອງຫຼ້າ? ຄ່າສິນສອດນີ້ກະສ່ຳບ້ານສ່ຳເມືອງ. ຖ້າຢູ່ບ້ານເຮົາກະປະມານ 40-50 ລ້ານແລ້ວ ຢູ່ບ້ານເຮົາ. ບ້ານເຮົາຄືຫຼັກໆເປັນຕົ້ນໆຕົວນີ້ເນາະ. ແມ່ນ ຕົ້ນໆເລີຍ 40-50 ລ້ານນີ້ແມ່ນແຫຼະ ປະມານນີ້. ແຕ່ວ່າສຳລັບຄົນຕ່າງປະເທດ ຫຼືວ່າຄົນໄທມາແຕ່ງສາວລາວນີ້ ຄ່າດອງຊິແພງບໍ່ ຫຼືວ່າຕ້ອງສ່ຳຄົນບ້ານເຮົາ? ກໍຢູ່ທີ່ເຮົາສອງຄົນເນາະ ເວົ້າກັນເນາະ ຈະຄຸຍກັນແມ່ນບໍ່? ແມ່ນ. ບາງທີຖືກໃຈອາດຊິ ຫ້ວຍ ຄ່າດອງມັນຈາກ 10 ຈາກ 20 ກາຍເປັນ 10 ກໍມີເດ້ເນາະ ເວົ້າຖືກໃຈກັນນີ້. ແມ່ນ. ເວົ້າ ບາງທີເນາະ ການໂອ້ການລົມເຮົາເນາະ ບາງທີເຮົາຄຸຍກັນແລ້ວ ເປີດຄຸຍກັນໄປນຳໂດດ ມັກຮັກກັນ ບາດນີ້ເປີດທາງຜູ້ຊາຍເພິ່ນເປີດສະດູແລຊະເນາະ ເອົາຊັບພອດເຮົາດີ ດູແລ ຫຼືວ່າຄອບຄົວເຮົາດີເນາະ. ໂດຍ. ບາງທີມັນຈະແພງກວ່າຄ່າດອງອີກ ບາງທີນະ ຕົວນັ້ນນະ. ແມ່ນໆ. ອ່ະ ກໍຄືຈະວ່າຫັ້ນແຫຼະ ເລື່ອງນີ້ມັນເລື່ອງຄົນສອງຄົນຄຸຍກັນ. ໂດຍ. ຈະຕົກລົງກັນແນວໃດ ຄ່າດອງຈະຫຼາຍຫຼືໜ້ອຍ ຈະມີຫຍັງແດ່ ກໍຂຶ້ນຢູ່ກັບທັງສອງຝ່າຍເນາະ ໂອ້ລົມຕົກລົງກັນເນາະ. ໂດຍ. ໂດຍ ໂດຍ. ຄືທາງນ້ອງກໍຢູ່ເຮັດໄຮ່ເຮັດນາບໍ່ປີນີ້ນະ? ປີນີ້ຊິຢູ່ເຮັດໄຮ່ເຮັດນານຳພໍ່ນຳແມ່ ເພາະວ່າບໍ່ມີໃຜເລີຍເດ້. ໂດຍ. ໂດຍ. ໂອ້ ອ່ະ ຕ້ອງພ້າວໄດ້ຊະເນາະ. ລູກເຂີຍບໍ່? ແມ່ນໆ ລູກເຂີຍເດ້. ລູກເຂີຍ. ໂດຍ. ຄັນຍັງບໍ່ເປັນລູກເຂີຍແທ້ກໍລູກເຂີຍຊົ່ວຄາວກ່ອນ ຊ່ວງນີ້ ຊ່ວງດຳນານີ້. ເນາະ ເອີ້ນວ່າຫຍັງເກາະ ມາອັນໂຊຝີມື ຫຼືມາເຮັດຜົນງານໃຫ້ເຫັນກ່ອນເນາະ. ດີໆ ຢາກໄດ້ຕ້ອງການເລີຍ. ນັ້ນແຫຼະ ມາສ້າງຜົນງານໃຫ້ພໍ່ເຖົ້າແມ່ຍາຍເບິ່ງກ່ອນ ວ່າຜ່ານຫຼືບໍ່ຜ່ານຫັ້ນນະ. ບາງທີເຮັດໜ້າເກັ່ງ ຫ້ວຍ ພໍ່ເຖົ້າແມ່ເຖົ້າບອມກັບຄ່າດອງກໍມີເດ້ນີ້. ແມ່ນ ແມ່ນເນາະ ທຸກຄົນແຊວເພິ່ນກັນເນາະ ກໍຄືວ່າຈັ່ງໃດກໍເບິ່ງໄປນຳກັນ ລຸ້ນໄປນຳກັນແຫຼະທຸກຄົນເນາະ. ໂດຍ ເພາະວ່າເພິ່ນກໍຢູ່ໂສດມາກໍດົນແລ້ວ ເຮົາກໍຊິມາລຸ້ນອີກວ່າ ໜຸ່ມຄົນໃດເນາະ ທາງໃດ ອາຍຸຫຼາຍປານໃດເນາະ ຊິມາເປັນເຈົ້າຂອງຫົວໃຈຂອງເພິ່ນທຸກຄົນ ບາດນີ້ກໍໄດ້. ໂດຍ ຊິມາປິດຄລິບເນາະ ປິດຄລິບປິດໃຈກັບເພິ່ນ ແບບນີ້ເຮົາກໍຕ້ອງມາລຸ້ນກັນທຸກຄົນເລີຍ. ຄືໃນແບບວ່າ ແບບຄືທາງນ້ອງນີ້ຕ້ອງແບບຈຳກັດບໍ່ ໜ້າຕາ ແບບໜ້າທີ່ການງານເພິ່ນແບບນີ້ຫັ້ນນະເນາະ? ບໍ່ໄດ້ຈຳກັດ ໜ້າຕາ ຫຼືວ່າຮູບຮ່າງອີ່ຫຍັງກະບໍ່ໄດ້ຈຳກັດດອກ ມີແຕ່ແບບວ່າລົມແລ້ວເຂົ້າໃຈກັນ ໄປກັນໄດ້. ຕ້ອງການສ່ຳນີ້. ໂດຍ ຕ້ອງການ. ໂອ້ ກໍຖືວ່າບໍ່ມີຫຍັງຫຼາຍເນາະ. ໂດຍ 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 ອາຊີບຂອງເພິ່ນ ອາຊີບຫຍັງກໍໄດ້ເບິດເນາະ. ໂດຍ. ຄືແບບທາງຄົນຄຸຍຂອງນ້ອງທີ່ຜ່ານມານີ້ ເພິ່ນກໍແບບຊວນນ້ອງໄປຫຼິ້ນໄປຫຍັງນຳຢູ່ບໍ່? ຍັງບໍ່ມີນະ. ໂອ້ ມີແຕ່ໂອ້ແຕ່ລົມກັນ ມີແຕ່ແຊັດຄຸຍກັນ. ແຕ່ວ່າຊວນໄປຫຼິ້ນໄປຫຍັງນີ້ ຍັງບໍ່ມີ. ໂດຍ. ມີແຕ່ວ່າຊິມາຫາ ແຕ່ວ່າບໍ່ເຄີຍໄດ້ມາ. ອໍ ບໍ່ມາ. ເປັນແນວໃດ ຄືວ່າບໍ່ມາ? ເພິ່ນອາດຊິຢູ່ທາງໄກ. ເພິ່ນມາບໍ່ໄດ້ ຢູ່ທາງໄກ ເພິ່ນມາບໍ່ໄດ້. ໂອ້ ໂດຍ ໂດຍ ໂດຍ. ເອົ້າ ທຸກຄົນ ເວລານີ້ກໍຄືວ່າຝົນຊິຕົກແລ້ວເດ້ນີ້ເນາະ. ບໍ່ໄດ້ອອກໄປທາງໃດບໍ່ເຈົ້າມື້ນີ້? ມື້ນີ້ບໍ່ໄດ້ອອກໄປທາງໃດ. ໂດຍ ໂດຍ ກໍຄືມີແຕ່ວ່າຈາວ່າຊິມາຊື່ໆເນາະ. ຄັນວ່າເພິ່ນມາອີ່ຫຼີກໍໃຫ້ມາບໍ? ໂດຍ ໃຫ້ມາ ໃຫ້ມາ ໃຫ້ເພິ່ນແບບວ່າມາເບິ່ງເຮົາວ່າເປັນແນວໃດ ເພິ່ນຊິຮັບເຮົາໄດ້ບໍ່ຫັ້ນນະ. ໂດຍ ໂດຍ. ແບບວ່າມາແລ້ວມາເບິ່ງເນາະ ໜຶ່ງມານີ້ເບິ່ງເຮືອນ ເບິ່ງເຮືອນຊານເຮົາ ເບິ່ງຄອບຄົວເຮົາ ສອງມາກໍເບິ່ງໂຕນ້ອງເນາະ. ໂດຍ. ວ່ານ້ອງເປັນຄົນແນວນີ້ ຜິວແບບນີ້ ຫຸ່ນຫ້ອຍແບບນີ້ ຄວາມສູງສ່ຳນີ້ເນາະ. ໂດຍ. ມັນຈະແຕກຕ່າງກັນໃນຄລິບໄດ໋ ເວລາເບິ່ງເນາະ. ແມ່ນໆ. ບາງທີເພິ່ນ ຈັ່ງໃດມັກ ໂອ້ ໃນຄລິບຄືຜູ້ຈົບຜູ້ງາມແທ້ ມັກແທ້ ເຂົາວ່າຊີ້ເນາະ. ໂດຍ ແມ່ນ. ບາງຄົນມາເບິ່ງຕົວຈິງວ່າ ອ້າວ ຫຸ່ນຫ້ອຍເຈົ້າຄືເປັນແບບນີ້ ເຂົາວ່າ. ແມ່ນ. ມັນມີໄດ໋ ແບບນີ້ໄດ໋. ນີ້ແຫຼະຄືເຫດຜົນນ້ອງເຖິງຈັ່ງຢາກມາໃຫ້ມາເບິ່ງຕົວຈິງກັນເນາະ. ໂດຍ. ມັນຈະມີຄວາມຊັດເຈນຫຼາຍກວ່າຕົວນີ້. ໂດຍ. ໂດຍ ໂດຍ. ເຄີຍມີບໍ່ແບບຄົນແບບວ່າ ຫຍັງເກາະ ນ້ອງໃບ ອ້າຍຄິດຮອດເດ້ ມາຫາອ້າຍແດ່ໄດ້ບໍ່ ຢູ່ຝັ່ງໄທແຖວມຸກນີ້ນະ ມີບໍ່ແບບນີ້? ຕອນນັ້ນມີຢູ່. ເຄີຍມີແມ່ນບໍ່? ໂດຍ ແຕ່ວ່າບໍ່ໄປແລ້ວ ເພາະວ່າເຮົາບໍ່ໄດ້ລົມກັນດົນ ແລ້ວກະຍັງບໍ່ໄດ້ຮູ້ຈັກນິໄສໃຈຄໍກັນເນາະ ເຮົາກໍບໍ່ກ້າໄປ. ແຕ່ແບບໃນກໍລະນີສຳລັບເຈົ້ານີ້ ຄິດໃນມຸມມອງແບບໃດ ແບບໃຫ້ເຈົ້າໄປຫານີ້ນະ? ຢາກໃຫ້ໄປຫານີ້ ຂ້ອຍຄິດວ່າຕ້ອງລົມກັນໃຫ້ດົນໆ ແລ້ວກະເຊື່ອໃຈກັນອີ່ຫຼີ. ແຕ່ວ່າຖ້າເພິ່ນມັກເຮົານີ້ ເພິ່ນຕ້ອງມາຫາເຮົາ. ມັນກໍບໍ່ມີອີ່ຫຍັງຍາກເນາະ ຖ້າເຮົາມັກກັນນະ ເພິ່ນຕ້ອງມາຫາ. ໂດຍ ໂດຍ ແມ່ນ ຄືເຮົາ ແມ່ນ ຄືຄັນເຮົາໄປຫານີ້ ຫ້ວຍ ເຮົາເປັນຜູ້ຍິງເນາະ ວ່າງ່າຍເນາະ ເບິ່ງມຸມເຮົາເປັນຜູ້ຍິງນີ້ ມັນກໍບໍ່ສົມມາພາຄວນເນາະ. ແມ່ນ. ການທີ່ຜູ້ຍິງໄປຫາຜູ້ຊາຍຈັ່ງຊີ້ນະ ເຮົາ ສົມມຸດທຳທີ່ເຮົາຄິດທຳມະດາ ແຕ່ວ່າຄົນຂ້າງບ້ານເດີ ຫຼືວ່າຄົນອ້ອມຂ້າງເຮົາເນາະ ເພິ່ນຈະມອງອີກແບບໜຶ່ງເນາະ. ແມ່ນ. ຕົວນີ້ນະ ອ່ະ ຈັ່ງໃດກໍຝາກເຖິງໜຸ່ມຫັ້ນແຫຼະ ມັກຮັກສາວລາວເນາະ ຢາກໄດ້ສາວລາວໄປເປັນລູກເປັນເມຍ ກໍໃຫ້ມາເບິ່ງຕົວຈິງກັນຢູ່ເຮືອນຢູ່ຊານນະ ມາເບິ່ງກັນກ່ອນ ບໍ່ຈຳເປັນຕ້ອງໃຫ້ສາວລາວນີ້ໄປຫາເພິ່ນຢູ່ຝັ່ງພຸ້ນ ເພາະວ່າການມາຂອງໜຸ່ມໄທນີ້ມັນບໍ່ໄດ້ຍາກເນາະ. ໂດຍ. ມັນບໍ່ໄດ້ຍາກ ບໍ່ແມ່ນຫຍັງດອກ ມາຢ້ຽມມາຢາມໄດ້ທຸກຄົນເດ້. ໂດຍ ໂດຍ ໂດຍ. ຄືວ່າມື້ນີ້ກໍມາອັບເດດເນາະ ມາອັບເດດເລື່ອງຫົວໃຈຂອງເພິ່ນ ສະຫຼຸບໄປແລ້ວກໍຄືວ່າງເນາະນ້ອງຫຼ້າເນາະ. ໂດຍ. ຝົນກຳລັງຕົກ ມາແລ້ວບັດນີ້ ແລ້ວເປັນຈັ່ງໃດ ອັນທາງຕິດຕໍ່ເດ້ຊະ ມີການປ່ຽນແປງບໍ່? ຍັງບໍ່ມີການປ່ຽນແປງ. ຍັງອັນເກົ່າອັນເດີມເນາະ. ອັນເກົ່າອັນເດີມ. ໂດຍ ໂດຍ ໂດຍ. ໂອເຄຊະເນາະ ເພາະວ່າທາງເອື້ອຍກະຊິໄດ້ແຈ້ງໃຫ້ທາງໜຸ່ມໆເພິ່ນເນາະ. ແມ່ນ. ໂດຍ. ກະມີຈັ່ງໃດຈັ່ງໃດກະມາໂອ້ມາລົມກັນເອງເນາະ. ໂດຍ. ເຮົາມີແຕ່ລົງຄລິບໃຫ້ FC ເພິ່ນຮັບຮູ້ວ່າ ປັດຈຸບັນນີ້ສາວໃບນີ້ໂສດ ບໍ່ມີໃຜເນາະ ຕ້ອງການຄົນຈິງໃຈເນາະ ທຸກມື້ນີ້. ໂດຍ. ແລ້ວກະຊິທາງຕິດຕໍ່ກະຊິແຈ້ງໃຫ້ທຸກຄົນເນາະ. ໂດຍ. ໂດຍ. ອ່ະ ກະບໍ່ເວົ້າຫຍັງຫຼາຍເດ້ ຄົນເວົ້າຫຼາຍໂພດ ຝົນຊິມາໄດ໋ນີ້ເນາະ ຟ້າມືດຄຶ້ມມາແລ້ວ ຟ້າກໍຮ້ອງທຸກຄົນເນາະ. ອ່ະ ໂດຍ ເປັນຈັ່ງໃດກະເປັນກຳລັງໃຈໃຫ້ເນາະ ສູ້ໆ ໃຫ້ພົບພໍ້ເນື້ອຄູ່ໄວໆ ເຈີຄົນທີ່ໃຈມັກໄວໆ ວ່າຊັ້ນຊະເນາະ. ໂດຍ. ໂດຍ ໂດຍ ຄືຊິບໍ່ມີຫຍັງນະສາວຫຼ້ານ້ອຍ. ແມ່ນໆ. ມີຫຍັງກະຊິໄດ້ຂໍຕົວກັບກ່ອນ ມື້ນີ້ໄປພົບພໍ້ກັນໃນມື້ໜ້າ ເຜື່ອນ້ອງເພິ່ນມີຂ່າວດີມາແຈ້ງໃຫ້ເນາະ. ໂດຍ ໂດຍ ເອົາ ສະບາຍດີ. ສະບາຍດີ.